ປັນຈັ່ງໃດທີ່ດິນທີ່ທາງເຮົາ ພໍ່ລຸງເພິ່ນມາແຈ້ງແລ້ວບໍ່? ໂດຍ ລາວວ່າຂາຍ. ພໍ່ຕູ້ລາວວ່າຂາຍຢູ່ບໍ່? ໂດຍ. ທາງລູກເຕົ້າລາວກໍອະນຸມັດໂອເຄນຳກັນພ້ອມເບິດແລ້ວເນາະ? ໂດຍ. ຫຍິບເອົາໃໝ່ບໍ່ນີ້ນະ? ໂດຍ ຫຍິບເອົາໃໝ່. ແຕ່ກ່ອນນີ້ມັນຊິບໍ່ແມ່ນສີນີ້ນີ້ເນາະ? ໂດຍ ແມ່ນສີດຳ. ສີດຳນະ ເຈົ້າຫຍິບໃສ່ກະດຸມໃໝ່ເບິດເລີຍ? ໂດຍ. ຊິໃສ່ສີແດງເອົາເນາະ? ຍັງບໍ່ເຊົາ ກາງຄືນນີ້ມັນໄຫ້ຕະຫຼອດເລີຍ. ເຮົາຈົນໄຫ້ຍ້ອນມັນ. ອ້າວ ເນາະ. ເມຍກໍ ເອົາ ຕຶມຕຳ ຕຶມຕຳຢູ່ບາດນີ້ເນາະ ໝວກກໍບໍ່ໃສ່ ໃສ່ເສື້ອອີກໂຕເກົ່າຄືເດີມພີ່ນ້ອງເນາະ. ໂອ້ຍ ມັນບໍ່ຮ້ອນແດດບໍ່ເນາະ ທາງອາຈຽງນີ້ພີ່ນ້ອງເອີຍເນາະ. ເອົາ ຖືວ່າມາຕໍ່ ແລ້ວກະມາຮັບມາຊົມ ມາພູດມາຄຸຍ ແລ້ວກະນີ້ແຫຼະພີ່ນ້ອງເນາະ ເຂດຂອງທາງອາຈຽງ ທາງນ້ອງຫ້າງນີ້ໜ້າຈະຢູ່ເທິງເຮືອນບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ ເພາະວ່າທາງນ້ອງພະລັກນີ້ໄຂ້ມື້ວານນີ້ກະເນາະ. ເອົາ ມື້ນີ້ເຮົາມາເອົາຄຳຕອບນຳກັນມື້ນີ້ພີ່ນ້ອງເນາະ ຫຼັງຈາກມື້ວານນີ້ກະໄດ້ໄປບຸກເຖິງຮອດບ້ານເຮືອນຊານຂອງເຈົ້າຂອງທີ່ດິນທີ່ເພິ່ນຈະແບ່ງຂາຍໃຫ້ທາງອາຈຽງເນາະ ແລ້ວກະພູດຄຸຍ ມາເອົາຄຳຕອບນຳກັນວ່າຊິຂາຍໃຫ້ ຫຼືວ່າບໍ່ຂາຍ ຫຼືວ່າຂາຍ ແລ້ວກະແຈ້ງລາຄາ ເອົາຄຳຕອບນຳທາງອາຈຽງມື້ນີ້ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ພໍດີວ່າອັນໝົກຫໍ່ນີ້ນີ້ ບໍ່ແມ່ນວ່າໝົກຫໍ່ໝົກຮວກເດ້ພີ່ນ້ອງເນາະ ໝົກຫໍ່ຖົງຢາງ ໄຂ່ໄກ່ສອງແຕະພີ່ນ້ອງເນາະ. ຊື້ມາໃຫ້ທາງອາຈຽງ ທາງນ້ອງຫ້າງກ່ອນເນາະພີ່ນ້ອງເນາະ ຫຼັກໆເລີຍກໍທາງອາຈຽງນີ້ແຫຼະພີ່ນ້ອງເນາະ. ພີ່ນ້ອງ FC ວ່າຊື້ໄຂ່ມາຝາກລາວແດ່ເດີ ວ່າຊັ້ນເນາະ ຮູ້ສຶກວ່າທາງນ້ອງເພິ່ນນີ້ເຮັດວຽກໜັກເນາະ ຮູ້ສຶກວ່າຮ່າງກາຍກະຊຸດຜອມໂຊ ແບບຜອມໆ ວ່າຊັ້ນເນາະ ກິນແນວບຳລຸງແດ່ຈັກໜ້ອຍເນາະ. ມື້ນີ້ກໍໄດ້ຈັດມາໃຫ້ສອງແຕະເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ ລົມໜາວ ອາກາດໜາວເລີ່ມເຂົ້າມາແລ້ວພີ່ນ້ອງເນາະ. ເບິ່ງມືເບິ່ງແຂ້ງເບິ່ງຂານີ້ເລີ່ມແຕກເລີ່ມເປັນຮອຍ ເລີ່ມມີບາດແຜແລ້ວພີ່ນ້ອງເອີຍເນາະ. ຕຽມໄວ້ພີ່ນ້ອງ ເປັນຄຣີມເປັນລິບຕິກ ກະກຽມໄວ້ເນາະ ເພື່ອຊິໄປທາງໃດຈັ່ງຊິໝັ້ນໃຈແດ່ເນາະ ເພາະວ່າແຂ້ງຂາມັນແຕກນີ້ ໜ້າແຕກນີ້ບໍ່ຄັກປານໃດເລີຍພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ຫຼາຍຄູ່ຫຼາຍຄົນເນາະ ພີ່ນ້ອງ FC ເຮົາກໍຍັງລໍຕິດຕາມຮັບຊົມ ເປັນກຳລັງໃຈໃຫ້ທາງເຂດຂອງທາງອາຈຽງເນາະ ຫຼັກໆເລີຍກໍເລື່ອງທີ່ດິນທີ່ທາງ ແລ້ວກໍຕອນນີ້ທາງໝູ່ຊຽງນີ້ຕິດຕາມເລື່ອງກະຕູບໃຫ້ທາງນ້ອງເພິ່ນໃຫ້ແລ້ວກ່ອນເນາະ. ບ່ອນເມື່ອກ່ອນນີ້ກໍຊື້ໄພບັດມາໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ອັນຊື້ໄຂ່ມາມື້ນີ້ຈະຈຳນວນສອງແຕະນີ້ກໍເປັນເງິນຈຳນວນຂອງທາງແມ່ປ້າຫຼ້າເນາະ ທີ່ບ່າວຊຽງໄດ້ແຈ້ງໄປມື້ວານນີ້ ຍັງເຫຼືອຢູ່ 2,400 ບາດ ແລ້ວບ່າວຊຽງຫັກ 400 ບາດນີ້ມາຊື້ໄຂ່ ແລ້ວເທົ່າກັບຕອນນີ້ຍັງເຫຼືອຢູ່ 2,000 ບາດເນາະ. ແຈ້ງຍອດເພີ່ມເຕີມເລີຍເດີພີ່ນ້ອງເດີເນາະ ງົບສົມທົບເຂດຂອງທາງນ້ອງຫ້າງນຳບ່າວຊຽງໃນຕອນນີ້ນີ້ມີຢູ່ 20 ລ້ານ 4 ແສນກັບ 2,000 ບາດເນາະພີ່ນ້ອງເນາະ. ນຳບ່າວຊຽງໃນຕອນນີ້ພີ່ນ້ອງເອີຍ ຈະເອົາໄວ້ສົມທົບຊື້ທີ່ດິນທີ່ທາງ ເຫຼືອຈາກຫັ້ນແລ້ວກໍຈັ່ງດຳເນີນການຊື້ໄມ້ຊື້ຕອກເຮັດບ້ານເຮືອນຊານໃຫ້ທາງນ້ອງເພິ່ນ ບາດນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກໄວ້ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈເດີພີ່ນ້ອງເດີເນາະ. ມາ ບາດນີ້ພີ່ນ້ອງເອີຍ ໄປເອົາຄຳຕອບນຳກັນເນາະ ກຳລັງເບີກຢູ່ ຕຸ່ມຕ່ຳ ຕຸ່ມຕ່ຳຢູ່ນີ້ເນາະ. ເນາະ ໄຂ່ໄກ່ກໍມີແຕ່ໄຂ່ດິບເດ້ພີ່ນ້ອງ ໄຂ່ສຸກບໍ່ມີເດ້. ກິນແບບໄຂ່ດິບໂລດ ບຳລຸງມັນຈັ່ງແຂງແຮງດີ. ອໍ ສຽງສັບໄມ້ປະຫວ່ານ ໄມ້ກະພາກ ປຶກປັກ ປຶກປັກຢູ່ຮິມໜອງສະ. ຄັນວ່າຄືສັບຢູ່ກາງຄືນນີ້ ບາ ພີ່ນ້ອງເອີຍ ແລ່ນໜີໂລດແລ້ວຂ້ອຍ ບໍ່ຢູ່ແລ້ວແບບນີ້. ເອົາ ໄປໄປມານີ້ກໍລົງຫ້ວຍລົງຮ່ອງນີ້ກໍ ທີມງານເຮົາເນາະ ລະມັດລະວັງເດີນີ້. ບໍ່ແມ່ນຂອງຫຼິ້ນເດ້ນີ້ ຕົກລົງນີ້ກໍເຈັບຫຼາຍເຕີບໄດ໋. ໂອ້ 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 ເນາະ ແດດແລ້ວບາດນີ້. ໂອ້ຍ ເອົາ ໂດຍ ໂດຍ ເອົາເນາະ ເປັນຈັ່ງໃດເນາະ ລຸຍແຕ່ເຊົ້າພຸ້ນບໍ່ນ້ອງ? ໂດຍ. ເຊົ້າໄປຕັດໄມ້. ເອົາ ມື້ເຊົ້ານີ້ກໍໄປຕັດໄມ້ຄືກັນບໍ່? ໂດຍ. ອ້າວເນາະ ໂດຍ ເອົາເບິ່ງເດີ ບໍ່ຊຽງນີ້ໄມ້ກ່ອນ. ເປັນຈັ່ງໃດເສື້ອໂຕນີ້ຄືມັກຄັກແນ່ແທ້ນີ້ເຮີ? ບໍ່ຊຽງຊິຂຶ້ນໄປເຊໂປນໄປຫາຊື້ເສື້ອແບບນີ້ບໍ່ມາໃຫ້ນ້ອງເພິ່ນ ພີ່ນ້ອງ. ເພິ່ນຮ້ອງເສື້ອທະຫານເດ້ນີ້ເນາະ. ໂດຍ. ແຕ່ວ່າອັນນີ້ຫວຽດບໍ່ເອົາໃຫ້ເຈົ້ານະ? ໂດຍ. ມີຈັກໂຕກະລະເສື້ອແບບນີ້ນະ ເສື້ອແຂນຍາວນີ້? ໂຕດຽວນີ້. ມີໂຕດຽວນີ້ບໍ່? ໂດຍ. ອັນກະດຸມນີ້ກໍອັນຫຍິບເອົາໃໝ່ບໍ່ນີ້ນະ? ໂດຍ ຫຍິບເອົາໃໝ່. ແຕ່ກ່ອນນີ້ມັນຊິບໍ່ແມ່ນສີນີ້ນີ້ເນາະ? ໂດຍ ແມ່ນສີດຳ. ສີດຳນະ ເຈົ້າຫຍິບໃສ່ກະດຸມໃໝ່ເບິດເລີຍ? ໂດຍ. ຊິໃສ່ສີແດງເອົາເນາະ? ໂດຍ. ໃຜຫຍິບໃຫ້ນີ້ນະ? ຫຍິບເອງ. ເຈົ້າເຮັດເອງບໍ່? ໂດຍ. ນຶກວ່າເມຍຫຍິບໃຫ້ນະ? ບໍ່. ເອົ້າ ໂຕໃດທີ່ວ່າກ້າເຮົາເຮັດໄດ້ ເຮົາກໍເຮັດເອງໂລດແຫຼະເນາະ? ໂດຍ. ໂອ້ ຫຍິບເອງກໍຄັກຢູ່ເດ້ເນາະ. ໃສ່ສີແດງ ສັບປານດອກອັນໂບດັກສີດຳ. ໄປຕັດໄມ້ຫຍັງກໍມື້ເຊົ້ານີ້ລະ? ຕັດໄມ້ເຮັດແບບນີ້. ໂຕນີ້ບໍ່? ໂດຍ. ຄົບແລ້ວບໍ່ບັດນີ້? ຄົບແລ້ວ ແຕ່ວ່າຍັງບໍ່ເອົາເມືອ. ອໍ ຍັງຢູ່ພຸ້ນຢູ່ບໍ່? ໂດຍ. ອໍ ບັດນີ້ຊິໄປເອົາຈັກໂມງຊັ້ນລະ? ຖ້າລົດອ້າຍເມືອກ່ອນ. ລົດຄັນທີ່ວ່າເຈົ້າມື້ວານນີ້ບໍ່? ໂດຍ. ກໍເລີຍເຮັດວຽກໂຕນີ້ກ່ອນເນາະ? ໂດຍ. ໂຕນີ້ເດ້ ສະກະຊິພໍຢູ່ບໍ່ນີ້? ຍັງປະມານສອງລຳ ສາມລຳ. ຕ້ອງຕັດມາເພີ່ມໄດ໋ນີ້ເນາະ? ໂດຍ. ໂອ້ ເອົາ ເປັນຈັ່ງໃດສະ ທາງນ້ອງຫ້າງ ນ້ອງພະລັກຢູ່ໃສ? ນ້ອງຫ້າງເປັນໄຂ້. ຮະ? ເປັນໄຂ້. ໃຜໄຂ້? ນ້ອງຫ້າງ. ເອົາ ຍັງບໍ່ເຊົາບໍ່? ໂດຍ ຫາກະເຈັບ. ກິນແລ້ວບໍ່ຢາອັນຫຍັງ? ກິນແລ້ວ. ຢາແລ້ວກະອັນໂຕຕິດຂະໝັບຫັ້ນແຫຼະ ມັນເທົ່າກັບຢາ. ໂດຍ. ລາວເຈັບຄໍນຳຢູ່ບໍ່? ຄໍບໍ່ໄດ້ເຈັບຄໍ. ເປັນໄຂ້ຊື່ໆບໍ່? ໂດຍ. ມີແຕ່ກິນຢາຂ້າເຊື້ອ ຕ້ານເຊື້ອ ແກ້ໄອ ແລ້ວກະກັບໂຕຕິດຂະໝັບຫັ້ນແຫຼະ. ໂດຍ. ກິນຢາ ກິນເຂົ້າແລ້ວກະຈັ່ງກິນ ກິນຢ່າງລະເມັດ. ໂດຍ. ທີ່ໄປເຊີງຊື້ມາໃຫ້ນະ ດຽວກໍໄຄດອກ. ທາງລູກເຈົ້າໄດ້ສາເປັນນີ້ໃດ? ລູກກໍຍັງບໍ່ເຊົາ. ເມື່ອຄືນນີ້ມັນໄຫ້ຕະຫຼອດເລີຍ. ເຮົາຈົນໄຫ້ຍ້ອນມັນ. ອ້າວເນາະ. ເມຍກໍເປັນໄຂ້ ເມຍອຸ້ມບໍ່ໄດ້. ລູກກໍເປັນໄຂ້. ໂດຍ. ເມຍກໍເປັນໄຂ້ ລູກກໍເປັນໄຂ້ ແລ້ວຈັກຊິເບິ່ງທາງໃດທາງຢາບັດນີ້ເນາະ. ໂດຍ. ເພາະວ່າໄຂ້ນີ້ເພິ່ນຮ້ອງວ່າໄຂ້ຫວັດໃຫຍ່ເດ້. ໂດຍ. ເພື່ອມັນຊິເຊົານີ້ມັນກໍໃຊ້ເວລາຢູ່. ໂດຍ. ມີແຕ່ວ່າເຮົາກິນຢາແລ້ວກໍປະຄັບປະຄອງ. ໂດຍ. ຄອຍເບິ່ງໄປຫັ້ນແຫຼະ. ກິນເຂົ້າກິນນ້ຳເນາະ. ໄມ້ບໍ່ຊຽງອັດບໍ່ເນາະ. ໂອ້ ຄົນລະສີເນາະ ຢູ່ຄົນລະຂ້າງ. ຕອນນີ້ກໍຍັງນອນຢູ່ເທິງເຮືອນພຸ້ນບໍ່? ໂດຍ. ເອົາ ໃຫ້ລາວພັກຜ່ອນກ່ອນກໍໄດ້ເນາະ. ໂດຍ. ມີໃຜແດ່ເຂົ້າມາຫາຮອບເຊົ້ານີ້ລະ? ບໍ່ເຫັນໃຜ. ຍັງບໍ່ທັນໄດ້ມີໃຜເຂົ້າມາບໍ່? ໂດຍ. ໂດຍ ເອົາ ສັບລອງເບິ່ງຢູ່ຊະ ມື້ວານນີ້ເຫັນຍັງບໍ່ທັນແລ້ວຊ້ຳເນາະ ຖືວ່າມາຕໍ່ກັນເລີຍ. ໂດຍ. ເອົາຊະ ລືມ ເອົາ ດຽວຈັກໜ້ອຍກ່ອນກໍໄດ້ຊະ. ດຽວພີ່ນ້ອງລໍຖ້າ ລໍຊົມ ລໍຕິດຕາມເລື່ອງລາວຢູ່. ເປັນຈັ່ງໃດທີ່ດິນທີ່ທາງເຮົາ ພໍ່ລຸງເພິ່ນມາແຈ້ງແລ້ວບໍ່? ໂດຍ ລາວວ່າຂາຍ. ພໍ່ຕູ້ລາວວ່າຂາຍຢູ່ບໍ່? ໂດຍ. ທາງລູກເຕົ້າລາວກໍອະນຸມັດໂອເຄນຳກັນພ້ອມເບິດແລ້ວເນາະ? ໂດຍ. ລາວວ່າແນວໃດແດ່ລະ? ລາວວ່າມີແຕ່ໃຫ້ນ້ອງ ໃຫ້ຂ້ອຍໄປເວົ້າກັບບ່າວຊຽງ. ໂດຍ. ມັນວ່າຄັນຖືກໃຈແລ້ວກະຕອນແລງຈັ່ງເວົ້າກັນ. ຈັ່ງເວົ້າກັນອີກເທື່ອໜຶ່ງເນາະ. ໂດຍ. ລາຄານີ້ເພິ່ນຍັງບໍ່ທັນໄດ້ແຈ້ງອີກບໍ່? ແຈ້ງແລ້ວລາຄາ. ເທົ່າໃດລາຄານັ້ນລະ? ເຂົາວ່າ 15 ລ້ານ. 15 ລ້ານ. ໂດຍ. ເຂົາ ຫຼືວ່າບ່າວຊຽງແບບຂໍວ່າ 10 ລ້ານກໍໄດ້ລາວວ່າ. ໂດຍ ໂດຍ ເພາະວ່າອັນທີ່ດິນໝ່ອງທີ່ເຮົາຊິຊື້ໃນຕອນນີ້ນີ້ ມັນເປັນໂພນຈອມປວກເດ້ເນາະ. ໂດຍ. ໝ່ອງທີ່ວ່າລາວຂຸດໃຫຍ່ໆນະເນາະ. ໂດຍ. ແຕ່ບັດນີ້ຕາມຄວາມເຊື່ອ ເພາະວ່າຖ້າປຸກເຮືອນກວມເຮືອນມັນໝ່ອງປວກນັ້ນ ມັນກໍບໍ່ຄັກປານໃດ. ໂດຍ. ຕ່ວ່າເຮົາສາມາດຫຍັບລົງມາໝ່ອງອັນທີ່ວ່າເຮືອນຄົວລາວກໍໄດ້ເນາະ ທາງເທິງພຸ້ນເຮົາປ່ອຍໄວ້ກໍໄດ້ ເອົາໄວ້ປູກຜັກປູກຫຍ້າກໍໄດ້ນະ. ລາວວ່າ 15 ລ້ານເນາະ. ໂດຍ. ແຕ່ວ່າຖ້າພູດຖ້າຄຸຍຕໍ່ນຳກັນອີກກໍຈັ່ງວ່ານຳກັນອີກເທື່ອໜຶ່ງເນາະ. ໂດຍ. ໂດຍ ໂອ້ຍ ໂອເຄແລ້ວສະບາດນີ້ເນາະ. ໂດຍ. ເພາະວ່າທີ່ພື້ນນີ້ກໍພີ່ນ້ອງ FC ເຮົາເຫັນດີນຳຫຼາຍ ທັງຜູ້ໃຫຍ່ ເພາະວ່າມັນເປັນທີ່ຕິດທາງ ອະນາຄົດຂ້າງໜ້າກໍເພື່ອຄວາມສະດວກສະບາຍ. ພໍ່ລຸງລາວຢູ່ເຮືອນຢູ່ບໍ່ຊະ? ຢູ່ເຮືອນເຮົານີ້ມັນກິນເຫຼົ້າ. ຮະ? ກິນເຫຼົ້າ. ໂອ້ຍ ມາສ້າງວ່າແທ້ ມັນຊິເມົາແຕ່ເວັນແທ້. ມັນມີວຽກຄືນນີ້. ອໍ ມີວຽກໃນເຮືອນຊານນີ້ບໍ່? ໂດຍ. ກັບພໍ່ນ້ອງຊອນ. ພໍ່ນ້ອງຊອນ ໂອ້ຍ ລາວສາຍເປຢູ່ແລ້ວນັ້ນ. ພໍ່ນ້ອງຊອນສາຍອັນນັ້ນຢູ່ແລ້ວ ແຕ່ໃດມານັ້ນນະ. ເອົາ ເທົ່າກັບຕອນນີ້ນີ້ ທີ່ດິນທີ່ທາງເຮົານີ້ ຈຸດທີ່ເຮົາໄປເບິ່ງນີ້ ໂອເຄແລ້ວເນາະ. ໂດຍ. ທາງລູກເຕົ້າລາວ ແລ້ວກໍທາງຜູ້ເປັນພໍ່ເພິ່ນອະນຸມັດທີ່ຈະຂາຍໃຫ້ທາງຊຸມເຈົ້າແລ້ວບັດນີ້ເນາະ. ໂດຍ. ລາຄານີ້ເພິ່ນວ່າ 15 ລ້ານ ແຕ່ວ່າດຽວທາງເຮົາຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ໂດຍ. ຄຸຍນຳກັນ ຝັງຫຼັກແລ້ວເບິ່ງຊີ້ຈຸດ ແລ້ວກະຖ້າໂອເຄ ລາຄາຕົກລົງກັນແລ້ວ ກະຈັ່ງແມ່ນວ່ານັດໝາຍທາງນາຍບ້ານ ອຳນາດຜູ້ປົກຄອງບ້ານເມືອງ ໃຫ້ເພິ່ນມາເປັນສັກຂີພະຍານ ຈົດບົດບັນທຶກ. ໂດຍ. ຊື່ເລີຍບາດນີ້ເນາະ. ໂດຍ. ໂອ້ຍ ເອົາ ໂອເຄແລ້ວສະບາດນີ້ເນາະ. ເຈົ້າວ່າທີ່ໝ່ອງຫັ້ນນີ້ ເຈົ້າວ່າຄັກຢູ່ບໍ່ຊະ ສຳລັບເຈົ້ານະ? ຄັກ ຄັກຢູ່. ລະຫວ່າງທີ່ກັບໜ້າທາງກັບທີ່ບໍ່ໃນທາງນີ້ ເຈົ້າມັກອັນໃດ? ໜ້າທາງ. ໜ້າທາງເນາະ. ໂດຍ. ໜ້າທາງນີ້ມັນເປັນ ເອົາງ່າຍໆຊະນີ້ ຄັນຊິເວົ້າກັນໜ້າທາງຕິດທາງຫຼວງນີ້ ຖືວ່າໂຊກດີສຸດເດ້. ໂດຍ. ເປັນຫຍັງຈັ່ງວ່າຈັ່ງຊັ້ນ ເພາະວ່າເວລາອອກເຂົ້າມານີ້ມັນກໍງ່າຍ ແລ້ວກະອະນາຄົດນີ້ ຖ້າມີການເປີດຮ້ານຄ້າຮ້ານຂາຍ ມີການປຸກສ້າງ ສ້ອມລົດສ້ອມລາງ ເຮົາຕິດໃສ່ຖະໜົນເລີຍນີ້ ມັນງ່າຍ ແຂກຄົນໄປມາຫາສູ່ ຈອດປັກ ຈອດປັກ. ຄັນວ່າຢູ່ໃນນີ້ມັນບໍ່ມີໃຜຢາກເຂົ້າໃດ໋. ໂດຍ. ນອກຈາກຊຸມຊົນໃຫຍ່ ແລ້ວກໍມີຈຸດໃດຈຸດໜຶ່ງທີ່ຮ້ານຄ້າຮ້ານຂາຍນີ້ກໍອີກແນວໜຶ່ງ ແຕ່ວ່ານີ້ມັນຕິດທາງ ມັນກໍສະດວກສະບາຍເນາະ. ໂດຍ. ໂອເຄ ໂອເຄ ເອົາ ສະໄດ້ຄຳຕອບແລ້ວພີ່ນ້ອງເດີເນາະ. ດຽວຈັ່ງນັດໝາຍ ແລ້ວກໍເບິ່ງຝັງຫຼັກຊີ້ຈຸດເນາະ. ໂດຍ. ໃຫ້ທາງພໍ່ຕູ້ລາວຝັງຫຼັກຈຸດນັ້ນຈຸດນີ້ ແລ້ວກໍແມ່ນວ່າດຳເນີນການຫານັດໝາຍບາດນີ້ເນາະ ອຳນາດຜູ້ປົກຄອງ ໃຫ້ເພິ່ນມາເຊັນໃຫ້ຊື້ ແມ່ນຈົບແລ້ວເຮົາບາດນີ້ເນາະ. ໂດຍ. ເອົາ ບໍ່ເປັນຫຍັງ ອັນນີ້ກໍລຸຍຕໍ່ກ່ອນເນາະ. ໂດຍ. ນອນຢູ່ນີ້ແຫຼະຕໍ່ກ່ອນ ຈັ່ງວ່າກັນ. ໂອເຄ ໂອເຄ ເອົາ ບາດນີ້ໄດ້ຄຳຕອບແລ້ວ ລອງເບິ່ງບາດນີ້ເປັນຈັ່ງໃດ. ມັນຍັງສະທຸງຫຍັງອັນນີ້ລະ? ຕະປູ. ຕະປູບໍ່? ໂດຍ. ໂອ້ ເອົາ ນຶກວ່າຖົງໝີ່ມາມ່າອັນນັ້ນນະ. ເອົາ ດີໃຈນຳພີ່ນ້ອງເນາະ. ໂອ້ຍ ຖືວ່າມີຂ່າວດີແຕ່ເຊົ້າເລີຍມື້ນີ້ເນາະ. ໂດຍ. ໄຄຢູ່ ໄຄຢູ່. ໂອ້ ລະວັງມືເດ້ຫຼ້າເອີຍ. ໂດຍ. ອັນນີ້ຫາເຮັດໄດ້ສາມແຜ່ນອັນນີ້ເນາະ. ຊັ້ນກະຊ່ວງປະມານແລງໆເດີຫຼ້າເດີ. ໂດຍ. ດຽວທາງບໍ່ຊຽງຊິນັດໝາຍພູດຄຸຍກັບທາງເຂົາເຈົ້າເນາະ ແລ້ວກໍຝັງຫຼັກນຳກັນນະ ໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ເພາະວ່າໂຕນີ້ເຮົາຕ້ອງເຮັດໄປຕາມຂັ້ນຕອນ ພີ່ນ້ອງຕ້ອງໃຈເຢັນໆ ບູບບ້າມແບບບໍ່ໄດ້ເນາະ ດຽວພະລາດເຕະຂະນອງຕົວເອງເລີຍ ໂອ້ຍ ດຽວວ່າຊິເຈັບເດ້. ພໍດີເດ້ ໃຫ້ທາງພໍ່ລຸງລາວເປັກ ແລ້ວກໍໃຫ້ລາວຊ່ວງກ່ອນຈັກໜ້ອຍເນາະ. ໂດຍ. ໃຫ້ລາວຊ່ວງຈັກໜ້ອຍ ເຮົາຍັງເວົ້າຮູ້ເລື່ອງແດ່ຈັກໜ້ອຍເດ້ພີ່ນ້ອງເອີຍ. ເວົ້າຍາມຄົນເມົາ ເວົ້າໄປແນວໜຶ່ງ ບັດຊ່ວງເມົາ ໂອ້ ບໍ່ໄດ້ເດ້ ຂ້ອຍເວົ້າຊັ້ນຊີ້ໂລດ. ໂອ້ ແຮງເດ້ເຮົາ ອຸກອັ່ງມະໂນນັງເດ້ຂ້ອຍ. ວຍທັງແມ່ແລະລູກເລີຍ. ໄຂ້ຫວັດໃຫຍ່ ຊ່ວງນີ້ກໍຕ້ອງອັນນີ້ເລີຍ. ຮູ້ສຶກວ່າຢູ່ບ້ານເຈົ້ານີ້ເກືອບທຸກຄອບຄົວເລີຍເນາະ. ໂດຍ. ໄຂ້ນີ້ ໄຂ້ຍົກຄົວເລີຍໄດ໋ ໄຂ້ນີ້. ໂດຍ. ຍັງແຕ່ຄອບຄົວທາງນ້ອງອອນນີ້ພີ່ນ້ອງ ລູກເຕົ້າລາວກໍຫຼາຍຊ່ຳນັ້ນ ກໍດຽວຊິໄປເບິ່ງກ່ອນ ຊິເປັນຈັ່ງໃດແລ້ວນັ້ນກໍ ບໍ່ແມ່ນ ແມ່ນບໍ່ສຽງໄຫ້ລາວຫະ? ສຽງລູກເຈົ້າບໍ່? ແມ່ນ ແມ່ເອົາ. ອໍ ແມ່ເຈົ້າເອົາບໍ່? ໂດຍ. ຄັນວ່າອັນນັ້ນກໍເຮັດໂຕນີ້ແລ້ວ ຈັກໄດ້ຢ່າງໜຶ່ງ ເຈົ້າກໍຂຶ້ນໄປເບິ່ງລູກເມຍເດີ. ໂດຍ. ໄປຫາຢາຫາຫຍັງໃຫ້ລູກໃຫ້ເຕົ້າ. ໂດຍ. ເນາະ. ໃຫ້ກິນແລ້ວຢາກີ້ນີ້. ອໍ ໄຂ້ມັນນານເຊົາ ມັນກໍຕ້ອງເອົາອັນນັ້ນ ຫາແພກໍໄດ້ ຫາແພເຊັດຕົນກະໂຕເດີ. ໂດຍ. ສູບນ້ຳເຊັດຕົນກະໂຕ ມັນຮ້ອນ ມັນໄຂ້. ເຮັດອັນນີ້ແລ້ວຈັກໜ້ອຍ ແລ້ວກໍຈັ່ງຂຶ້ນໄປເບິ່ງ ແລ້ວກໍຊ່ວງນັ້ນນະ ເຈົ້າຈັ່ງໄປເອົາໄມ້ມາອີກຊັ້ນບໍ່? ໂດຍ. ໂອ້ ເອົາໄມ້ມາຕອກນີ້ໃສ່ ກໍແມ່ນວ່າມຸງສັງກະສີແລ້ວເຮົາເນາະ. ໂດຍ. ສັງກະສີເຈົ້າຄັດເລືອກໄວ້ແລ້ວບໍ່ຊະ? ພໍດີເລີຍ. ດຽວຈັ່ງວ່າກັນ ຂໍເຮັດໄປເນາະ. ໂດຍ. ນີ້ແຫຼະ ຢູ່ບ້ານເຮົານີ້ພີ່ນ້ອງເອີຍ ແຕ່ກ່ອນຕະກີ້ກໍຊີ້ແຫຼະ ເຖົ້າ ເຖົ້າແມ່ລາວເຮັດ ເອົາໄມ້ຜ້າບ້ານຢູ່ບ້ານເຮົາ ສັບໆໆ ແລ້ວກໍປູນອນນຳ ແລ້ວກໍບາດກົ້ນນຳ. ແຕ່ວ່າມັນເຢັນເດ້ໂຕນີ້ນີ້ ເຢັນແຮງ. ເນາະ ວິວນີ້ຄັກຢູ່ນີ້ພີ່ນ້ອງເນາະ ຢູ່ຮິມໜອງສະ ລົມພັດມາເຢັນ. ໄດ້ຫຍັງກິນເຂົ້າເຊົ້ານີ້ບໍ່ລະ? ປີ້ງໄກ່ ປີ້ງໄກ່ບໍ່? ປີ້ງໄກ່. ໂອ້ ວານນີ້ ຍັງບໍ່ເບິດຢູ່ເນາະ. ໂດຍ. ເອົາ ດຽວເຈົ້າສັບໂຕນີ້ແລ້ວ ແລ້ວກໍຈັ່ງແຍກຍ້າຍເຮົາເນາະ. ໂດຍ. ລອງເຮັດໂຕນີ້ແລ້ວກ່ອນ ແຕ່ວ່າກ່ອນອື່ນ ເອົາ ດຽວຮັບໂຕນີ້ກ່ອນ. ໂດຍ. ມື້ວານນີ້ມີໄກ່ເປັນໂຕເນາະ. ໂດຍ. ມື້ນີ້ບໍ່ຊຽງເອົາເປັນລູກໜ່ວຍມາໃຫ້ເດີ ມື້ນີ້ເດີ. ໂດຍ. ເອົາລະ ເອົາ ຮັບເອົາ ມີຢູ່ສອງແຕະ. ໂດຍ. ເຈົ້າຊິແກງ ເຈົ້າຊິຕົ້ມ ເຈົ້າຊິກິນໂລດ ເຈົ້ານີ້ມາບຳລຸງໃຫ້ມັນຕຸ້ຍມັນພີ. ໂດຍ. ເວລາເຮົາໄປເຮັດງານ. ໂດຍ. ວ່າເລີ່ມມື້ນີ້ເຈົ້ານີ້ຊິເລີ່ມເຮັດວຽກໄດ້ບັດນີ້ ເພາະວ່າ ໂດຍ ຖ້າເຮົາໜຶ່ງມາ ຖ້າໄດ້ທີ່ດິນແລ້ວນີ້ ເຮົາຊິເລີ່ມໄປບຸກເບີກຢູ່ພຸ້ນ. ໂດຍ. ເນາະ. ໂດຍ. ບຳລຸງອັນຊັບພອດຕົວເອງນຳເດີຫຼ້າເດີ. ໂດຍ. ເອົາ ດຽວເຮັດກ່ອນກໍໄດ້ ຈັ່ງວ່າອັນຊິຈົບລາ ດຽວຈັ່ງຂອບມຸກຂອບໃຈທາງແມ່ເພິ່ນເນາະ. ເອົາ ເຈົ້າເຮັດວຽກກ່ອນກໍໄດ້. ດຶງມາພີ້ກ່ອນ. ກໍຊິນີ້ແຫຼະພີ່ນ້ອງ ເຮັດແລ້ວ ແລ້ວນອນຢູ່ນີ້ແຫຼະກ່ອນ ຖາມບຸກເບີກແລ້ວເນາະ. ໄດ້ຄຳຕອບແລ້ວ ໄຄຢູ່ດອກພີ່ນ້ອງເອີຍ. ຮູ້ສຶກວ່າເລີ່ມແດດມາແລ້ວເດ້ນີ້ ຮ້ອນແສບວີໆມາແລ້ວເດ້ບາດນີ້. ໄມ້ຫຍັງກໍເພິ່ນຮ້ອງຊື່ນີ້ນັ້ນລະ ມາຈຽງ? ໄມ້ໄຜ່. ໄມ້ໄຜ່? ໂດຍ. ໄມ້ໄຜ່ຫຍັງຄືໄມ້ໃຫຍ່ແທ້? ແຕ່ວ່າລຳນີ້ມັນກໍໜາຄັກເນາະ. ໂດຍ. ເອົາມາເຮັດອັນກະດົ້ງກະບຸງກະຕ່ານີ້ກໍໄມ້ນີ້ບໍ່ ເຂົາເຈົ້າເຮັດກະ? ແມ່ນ. ໂອ້ ເນາະ ເວົ້າແລ້ວກໍຢາກໄດ້ລະບາດນີ້ພີ່ນ້ອງ ເອົາມາໃຫ້ທາງຜູ້ເຖົ້າເຮັດຢູ່ບ້ານ. ເອົາຕົວອ່ອນກໍເຮັດ. ຕົວອ່ອນບໍ່? ໂດຍ ຕົວນີ້ແກ່ແລ້ວ. ອັນນີ້ເຈົ້າໝຸ່ນເຂົ້າໄປແລ້ວຕັດຢູ່ໃນກໍໄດ້ບໍ່ນີ້ນະ? ໂດຍ. ໂອ້ ເອົາ ຂໍ້ສຸດທ້າຍເນາະ. ໂດຍ. ຂໍ້ສຸດທ້າຍສຳເລັດ. ໂອ້ ວິວດີຄັກເລີຍນີ້ ຢູ່ຮິມໜອງ. ຖ້າມັນເຢັນນີ້ແຫຼະເນາະ. ໂດຍ. ເຢັນ. ໂອ້ ເບິ່ງທ້ອງຟ້ານີ້ ຊົງຊິບໍ່ມີຟ້າຝົນດອກ ເບິ່ງບາດນີ້ ຊົງຊິແດດຈ້າເລີຍແຫຼະນີ້ເນາະ. ໂດຍ. ກໍເມື່ອວານນີ້ລົມໜາວ ມີຝົນໂປຍປາຍລົງມາເດ້ມື້ວານນີ້. ເອົາ ເຮັດບາດນີ້ ພາໂຄ້ງແຕກຈາກ. ເລັງຄັກແທ້. ເຮັດກໍມີແຕ່ເຮັດຄົນດຽວນີ້ເນາະຫຼ້າເນາະ. ໂດຍ. ນີ້ກໍຄັນຊິເວົ້າແລ້ວກໍຄືເວົ້າ ອັນນີ້ຄົນຢູ່ພີ້ນີ້ ຄັນວ່າໃຜເຮັດກໍຄື ຖ້າວ່າເຮັດກໍມາຊ່ອຍ ກໍນອກຈາກເຮົາຊິຫາເນາະ. ໂດຍ. ອັນນີ້ລາວເຮັດຜູ້ດຽວລາວ. ເອົ້າ ບໍ່ເປັນຫຍັງເນາະ ດຽວກໍແລ້ວແຫຼະ ເຮັດໄປນະ ກໍຖືປະສົບການເຮົາຮຽນຮູ້ໄປນຳເນາະຫຼ້າເນາະ. ໂດຍ. ຄືເຮົາເຂົ້າໂຮງຮຽນນະ ຖ້າເຮົາບໍ່ຮຽນຮູ້ ເຮົາກໍບໍ່ເປັນ. ຮຽນຈາກ ປ.1 ປ.2 ເຮັດ ຮຽນໄປຕາມຂັ້ນຕອນ ຕາມລະບົບໄປເລື້ອຍໆ. ອັນນີ້ກໍຄືກັນນະ ຮຽນຮູ້ຊີວິດ. ແມງມຸດນີ້ເນາະ. ໂດຍ. ໂອ້. ນະ ໄມ້ອັນນີ້ກັບໂຕທີ່ວ່າເຂົາເຈົ້າສານນີ້ ມັນອັນດຽວກັນບໍ່ລະ? ຕ່າງກັນ. ຄົນລະຢ່າງບໍ່? ໂດຍ. ແຕ່ວ່າມັນຊົງຊິບາງກວ່າຕາມບໍ່ຊຽງເບິ່ງນີ້ເນາະ. ໂດຍ. ໂຕນັ້ນນ້ອຍ ໂຕນັ້ນ. ໂຕນີ້ລຳໃຫຍ່ ໂຕນັ້ນລຳນ້ອຍ. ອັນນີ້ລຳໃຫຍ່ໜາໂຕນີ້ເນາະ. ອັນເຈົ້ານະບໍ່ໄດ້ມີໂທລະສັບເຈົ້ານະເນາະ? ໂດຍ. ໂອ້ ອັນຕັ້ງແຕ່ເອົາກັນມານີ້ກໍບໍ່ໄດ້ມີໂທລະສັບໃຊ້ຈັກເທື່ອບໍ່ລະ? ບໍ່. ໂອ້ ມີແຕ່ວ່າຢູ່ນຳກັນນີ້ ສ້າງຄອບຄົວ ຫາຢູ່ຫາກິນແບບນີ້. ໂດຍ. ໂອ້ ບໍ່ໄດ້ເຄີຍໃຊ້ໂທລະສັບຈັກເທື່ອ. ໂດຍ. ໂອ້ຍ ມັນຊິເວລາເນາະ ຕິດຕໍ່ຫາຍາກເດ້ນີ້. ໂອ້ຍເນາະ ໂທລະສັບຈັກເຄື່ອງໜຶ່ງຍັງໄຄເດ້ພີ່ນ້ອງ ພໍໄດ້ໂທ. ອ່ະ ຮຽບຮ້ອຍເນາະ. ໂດຍ. ເອົາ ຊະ ເອົາໄຂ່ມາວາງນີ້ບາດນີ້ ມາວາງຜືນໄມ້ນີ້ ແລ້ວເຈົ້າກໍນັ່ງລົງຫັ້ນບາດນີ້ ເອົາ ຮຽບຮ້ອຍແລ້ວກໍ ເອົາ ຕາມນັ້ນແຫຼະ ເອົາ ນົບມື ຝາກຂອບມົກຂອບໃຈທາງປ້າຫຼ້າເດີລູກເດີ. ໂດຍ. ມື້ວານນີ້ແຫຼະ. ໂດຍ. ທີ່ພໍ່ຊຽງຊື້ຢາມາໃຫ້ ອັນນີ້ກໍເງິນຈຳນວນຍັງເຫຼືອທີ່ພໍ່ຊຽງແຈ້ງໄປ ໄດ້ຫັກອອກມາຊື້ໄຂ່ມາໃຫ້ເຈົ້າ. ໂດຍ. ເອົາ ອວຍພອນອວຍໄຊໃຫ້ທາງແມ່ເພິ່ນແດ່ເດີ. ໂດຍ. ເນາະ. ຂອບໃຈຫຼາຍເດີແມ່ປ້າຫຼ້າ ແມ່ນບໍ່? ໂດຍລູກ. ແມ່ປ້າຫຼ້າໃຫ້ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນເດີ ໃຫ້ສູ້ໆ ໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ໂຊກໝານລ່ຳລວຍ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ເອົາ ໄປ ບາດນີ້ເອົາໄປໄວ້ໃນເຮືອນພຸ້ນແຫຼະເນາະ. ໂດຍ. ດຽວຊ່ວງອັນກະນັ້ນແຫຼະ ເຮົາຈັ່ງມາພູດຄຸຍເລື່ອງທີ່ດິນທີ່ທາງບາດນີ້ເນາະ. ໂດຍ. ເອົາ ຢູ່ດີມີແຮງ ສະບາຍດີ. ໂດຍ ລະ ສະບາຍດີ. ໂອເຄ ໄປ ບາດນີ້ເອົາໄມ້ມາໃຫ້ ຊິໄດ້ເດີນທາງໄປຕໍ່ອີກກ່ອນ ເຮົາກໍບາດນີ້ເນາະ. ເອົາ ຖືວ່າໄດ້ຮັບຂ່າວດີສຳລັບທາງເລື່ອງທີ່ດິນແລ້ວພີ່ນ້ອງເນາະ ທາງເຈົ້າຂອງທີ່ດິນ ທາງເປັນລຸງເນາະ ເພິ່ນກໍໄດ້ອະນຸມັດ ທາງລູກເຕົ້າເຂົາເຈົ້າກໍວ່າຊິພ້ອມຂາຍເນາະ ໃນລາຄາ 15 ລ້ານກີບ ແຕ່ວ່າເຮົາກໍເບິ່ງຕົວຈິງນຳກັນອີກເທື່ອໜຶ່ງວ່າຊິເທົ່າໃດເນາະພີ່ນ້ອງເນາະ. ເອົາ ຖືວ່າເປັນຂ່າວດີເນາະພີ່ນ້ອງເນາະ. ໄປເນາະ ມື້ນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວພົບເຈີກັນໃນຄລິບໜ້າເນາະ ຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ຊ່ວງນີ້ກໍຊິຕິດຕາມແຕ່ເຄສຂອງທາງອາຈຽງ ທາງນ້ອງຫ້າງເນາະພີ່ນ້ອງເນາະ. ກຳລັງໃຫ້ພີ່ນ້ອງໃຫ້ຄວາມສົນໃຈເລື່ອງທີ່ດິນທີ່ທາງ ແລ້ວກໍຕິດຕາມຕົວນີ້ແຫຼະພີ່ນ້ອງເນາະ ເພາະວ່າບ່າວຊຽງກໍຢາກໃຫ້ທາງນ້ອງເພິ່ນສຳເລັດເນາະ. ໄປ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຜູ້ສູ່ຄົນ ທາງຜູ້ໃຫຍ່ໃຈບຸນເນາະ ທີ່ມີສ່ວນຮ່ວມໃນຄັ້ງນີ້ເນາະ. ສຸກກາຍສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະພີ່ນ້ອງເນາະ. ໄປກ່ອນເດີພີ່ນ້ອງເດີ ບາຍບາຍ ສະບາຍດີ.